ປຸ ເປື່ອຍອອກມາເລີຍ ລົງແລ້ວກໍເປື່ອຍອອກມາເລີຍ ພີ່ນ້ອງເອີຍ. ເຂົ້າຂ້ອຍໄດ້ ນີ້ເດ້ ເປື່ອຍອອກມາເລີຍ. ເຂົາວ່າໃຫ້ຫຼົບເບິ່ງຍອດມັນເດ້ ຍັງແໜ້ນຢູ່ເປັນບາງຕົ້ນ ບາງຕົ້ນກໍເປື່ອຍໂຍບໄປ. ຫອຍໃຫຍ່ ໜ່ວຍໃຫຍ່ແທ້ເນາະ. ນ້ຳມັນຂຸ້ນ. ຄັກ ກະດຸງນ້ອຍເຊີເນາະ. ບໍ່ ສະວິງກໍໄດ້. ໂອ້ຍ ສະບາຍດີ ສະບາຍດີ FC ເໝິດທຸກຜູ້ທຸກຄົນ. ມື້ນີ້ສາວປອງພາພີ່ພານ້ອງມາເລາະເບິ່ງໄຮ່ເບິ່ງນາພີ່ນ້ອງ. ມາເລາະເບິ່ງໄຮ່ເບິ່ງນາ ຕັ້ງແຕ່ນ້ຳແຫ້ງ ນ້ຳລົດລົງຫຼາຍມື້ ບໍ່ໄດ້ພາພີ່ພານ້ອງມາເລາະ. ມື້ນີ້ກໍບໍ່ໄດ້ໄປທາງໃດ ກໍເລີຍມາເລາະເບິ່ງນ້ຳ ເບິ່ງນ້ຳເບິ່ງເຂົ້າໃນນາພີ່ນ້ອງເອີຍ. ໄປເລາະເບິ່ງເປັນຈັ່ງໃດເຂົ້າ ຫອຍກໍບໍ່ມີເດ້. ຍັງ ຫອຍກໍບໍ່ຫຼາຍປານໃດ. ໜ່ວຍໃຫຍ່ໆ ຫອຍເນາະ ຕຸ້ຍ ຫອຍໃຫຍ່ ໜ່ວຍໃຫຍ່ແທ້ເນາະ. ເອີຍ ມັນຫ່ຽວແຫ້ງໝົດລະ ກ່ອຍໄປແລ້ວ ເປື່ອຍ. ເພິ່ນຊິບໍ່ໄດ້ກິນດອກພີ່ນ້ອງເອີຍ ເຂົ້າຂ້ອຍປີນີ້ ບໍ່ແມ່ນແຕ່ເຂົ້າຂ້ອຍຜູ້ດຽວ ແລ້ວກໍຍັງອີກຫຼາຍບ່ອນຢູ່ທີ່ນ້ຳຖ້ວມແລ້ວ ແລ້ວກໍເປື່ອຍເນາະ ເພາະວ່ານ້ຳຫາກະລົດ ນ້ຳຖ້ວມຫຼາຍມື້ເນາະ ນ້ຳຖ້ວມຫຼາຍມື້ ມັນກໍເລີຍເປັນລັກສະນະແບບນີ້. ປຸ ເປື່ອຍອອກມາເລີຍ ລົງແລ້ວກໍເປື່ອຍອອກມາເລີຍພີ່ນ້ອງເອີຍ. ເຂົ້າຂ້ອຍໄດ້ ນີ້ເດ້ ເປື່ອຍອອກມາເລີຍ. ເຂົາວ່າໃຫ້ຫຼົບເບິ່ງຍອດມັນເດ້ ຍັງແໜ້ນຢູ່ເປັນບາງຕົ້ນ ບາງຕົ້ນກໍເປື່ອຍໂຍບໄປ. ປີແລກນ້ຳພັດຖ້ວມ ຖ້ວມຫຼາຍ ຈົນຈັກມື້ ມີລະປະມານ 10 20 ມື້ ປະມານນັ້ນແຫຼະວ່າ 2-3 ທິດ 2-3 ທິດປາຍ. ເຂົ້າຂ້ອຍພີ່ນ້ອງເອີຍ ມັນຊິບໍ່ໄດ້ກິນແລ້ວ ເຂົ້າປີນີ້ກໍໄດ້ ຍອມລະ ເຫັນເຂົ້ານາກໍໄດ້ ໂອ້ຍ ເປື່ອຍເລັກໆໄປເນາະ. ເດ້ ເຂົ້ານາເປື່ອຍ ນາກໍໄດ້ທົ່ງນາສີ ຈາກເມື່ອກ່ອນເປັນສີຂຽວ ປັດຈຸບັນນີ້ກໍເປັນສີນ້ຳຕານ ເປັນສີແບບນີ້ເນາະ ເປື່ອຍໂຍບໄປເລີຍ. ນ້ຳກໍຍັງຫຼາຍຢູ່ພີ່ນ້ອງ ເພາະວ່າມັນບໍ່ແດດຢູ່ ພຽງກາງຂາເນາະ ຂໍອະນຸຍາດເພິ່ນເຂົ້າ. ໂຊນເພິ່ນຫາກະດຳແລ້ວຫວ່າງວັນໜຶ່ງຫັ້ນ ເປື່ອຍໂຍບມາເລີຍ. ເຂົ້າເພິ່ນນ້ອຍກວ່າ ເຂົ້າເພິ່ນອ່ອນ ດຳປາມື ແລ້ວກະນ້ຳກະມາ. ທາງນັ້ນນ້ຳສີຂາວໆນັ້ນກະຈະເປັນນ້ຳເນາະ ຍັງເປັນນ້ຳແກ່ງ ນ້ຳຍັງບໍ່ລົດລົງພີ່ນ້ອງ ນ້ຳແກ່ງນ້ຳປ່າຍັງຫຼາຍຢູ່. ທາງເບື້ອງນັ້ນກະ ຂອງເຂົາກະຍັງເປື່ອຍຄືກັນກັບຂອງສາວປອງນີ້ລະ ເຂົ້າຫະ ເຂົາລົງ ສ່ວນໜຶ່ງກະຍັງມີຢູ່ ເຂົ້າຫັ້ນນະ. ຊິພາພີ່ພານ້ອງໄປເລາະເບິ່ງຍ່ານໃດຍ່ານໜຶ່ງນີ້ລະ ເພາະວ່າຫຍ້າ ພີ່ນ້ອງເອີຍ ຫຍ້າ ຫຍ້າ. ເຫັນແບບນີ້ກໍອ່ອນຈິດອ່ອນໃຈເດີ. ເຂົ້າຫັ້ນອຶດແຮງຢາກພີ່ນ້ອງເອີຍ ພັດມາເປັນສະພາບແບບນີ້ ຈັກຊິເຮັດແນວໃດບາດນີ້. ເຂົ້າຢູ່ເທິງເຮືອນກໍຍັງປະມານຫ້າຫົກເປົານີ້ແຫຼະເນາະ. ປີກ່ອນບໍ່ໄດ້ເຮັດນາແຊງຫຼາຍ ບໍ່ໄດ້ທຳນາແຊງຫຼາຍເດ້ ຕັ້ງໃຈວ່າຊິທຳແຕ່ນາປີເນາະ. ນາປີເພາະວ່າເປັນແບບນີ້ ຝົນພັດວ່າຊິຕົກອີກແລ້ວ ພາຍຸກໍວ່າຊິມາອີກແລ້ວ. ເປື່ອຍໂຍກໝົດເລີຍ. ໂອ້ຍ ເຂົ້າຂ້ອຍອັນນີ້ ເປັນສີແບບນີ້ ເປື່ອຍແລ້ວ. ຊົງຊິໄດ້ກິນແດ່ຢູ່ດອກເຂົ້າປີນີ້. ຜົນກະທົບເສຍຫາຍຫຼາຍເຕີບ. ນ້ອງກັບກ່ອນ ບໍ່ໄດ້ລຸຍເຂົ້າໄປໃນນັ້ນ ບໍ່ໄດ້ໄປລຸຍໄປທາງເກີບ ບໍ່ໄດ້ໃສ່ລ່ອງ ຍາກຫຼາຍພີ່ນ້ອງ ໜາມຫຼາຍ. ຂອບໃຈໝົດທຸກຜູ້ທຸກຄົນເດີທີ່ເຂົ້າມາຮັບຊົມຄລິບ. ຂໍໃຫ້ຈົ່ງມີແຕ່ຄວາມສຸກກາຍສະບາຍໃຈ, ທຳທຸລະກິດອັນໃດກໍຂໍໃຫ້ສຳເລັດລຸລ່ວງໄປໂດຍດີເດີ. ຖ່າຍຄລິບນາໃຫ້ພີ່ໃຫ້ນ້ອງເບິ່ງກ່ອນເດີພີ່ນ້ອງເດີ. ເຂົ້ານາສາວປອງ ເຫັນແລ້ວລະກະຖອນຫາຍໃຈ.